ພະຍາດໄຂ້ຍຸງລາຍເປັນເຊື້ອຈຸລະໂລກທີ່ຮ້າຍແຮງ, ຊຶ່ງແມ່ນຍຸງລາຍຕົວແມ່ເປັນພາຫະນຳເຊື້ອ. ເລີ່ມແຕ່ປີ 1985 ພະຍາດດັ່ງກ່າວໄດ້ກາຍເປັນບັນຫາທາງດ້ານສາທາລະນະສຸກຢູ່ໃນ ສປປ ລາວ ແລະ ເປັນປີທຳອິດທີ່ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ. ຕໍ່ມາປີ 1987 ໄດ້ມີການລະບາດຄັ້ງໃຫຍ່ຢູ່ໃນປະເທດຂອງພວກເຮົາ. ມີລາຍງານຕົວເລກຜູ້ຕິດເຊື້ອທັງໝົດ 9,699 ກໍລະນີ, ເສຍຊີວິດ 925 ກໍລະນີ. ໃນນັ້ນສ່ວນໃຫຍ່ແມ່ນເດັກນ້ອຍທີ່ມີອາຍຸຕ່ຳກວ່າ 15 ປີ ກວມເຖິງ 86.2%. ຕົກມາໃນປີ 2013 ປະຊາຊົນລາວທົ່ວນະຄອນຫຼວງວຽງຈັນແມ່ນໄດ້ຮັບບົດຮຽນອັນເຈັບແສບຈາກການເກີດລະບາດຄັ້ງໃຫຍ່, ເຊິ່ງມີລາຍງານຕົວເລກຜູ້ຕິດເຊື້ອສູງເຖິງ 18,000 ຄົນ ແລະ ເສຍຊີວິດ 27 ຄົນ. ໃນຈຳນວນດັ່ງກ່າວກໍລວມເຖິງປະຊາຊົນຊາວເມືອງໄຊເສດຖາ. ຕໍ່ໜ້າສະພາບການດັ່ງກ່າວ, ບໍ່ຮູ້ວ່າການສູນເສຍໃນປີນັ້ນ ພວກເຮົາບໍ່ສາມາດປະເມີນ ແລະ ຄຳນວນເປັນມູນຄ່າໄດ້. ແຕ່ກ່ອນເຮົາເຄີຍໄດ້ຍິນວ່າພະຍາດໄຂ້ຍຸງລາຍມັກເກີດຢູ່ໃນກຸ່ມເດັກນ້ອຍທີ່ມີອາຍຸຕ່ຳກວ່າ 15 ປີ ແລະ ມັກເກີດຂຶ້ນໃນຊ່ວງລະດູຝົນ. ແຕ່ປັດຈຸບັນນີ້ຂໍ້ມູນດັ່ງກ່າວທີ່ເຄີຍໄດ້ຍິນຖືວ່າມີການປ່ຽນແປງ ແລະ ຄາດເຄື່ອນ. ຈາກການຕິດຕາມເຝົ້າລະວັງຂອງຂະແໜງລະບາດວິທະຍາ ພະແນກສາທາລະນະສຸກນະຄອນຫຼວງວຽງຈັນ ຮ່ວມກັບຫ້ອງການສາທາລະນະສຸກເມືອງໄຊເສດຖາ ລາຍງານໃຫ້ຮູ້ວ່າ ພະຍາດໄຂ້ຍຸງລາຍແມ່ນເກີດຂຶ້ນນຳທຸກໆກຸ່ມອາຍຸ ແລະ ສາມາດເກີດຂຶ້ນໄດ້ໃນທຸກໆຊ່ວງລະດູການ, ບໍ່ສະເພາະແຕ່ຊ່ວງລະດູຝົນ. ສາເຫດກໍຍ້ອນວ່າ ມັນມີການປ່ຽນແປງຂອງສະພາບດິນຟ້າອາກາດ, ບວກໃສ່ກັບພະຍາດດັ່ງກ່າວເປັນພະຍາດບົ່ມຊ້ອນທີ່ມີການແຜ່ລະບາດໄດ້ໄວ. ອີກຢ່າງໜຶ່ງກໍຍ້ອນການຂາດສະຕິຂອງຄົນເຮົາໃນການຮັກສາຄວາມສະອາດ, ສິ່ງແວດລ້ອມເປິເປື້ອນ. ຍິ່ງໄປກວ່ານັ້ນກໍແມ່ນການຂາດສະຕິໃນການປ້ອງກັນຕົນເອງ, ຈຶ່ງເຮັດໃຫ້ເກີດເປັນພະຍາດໄຂ້ຍຸງລາຍ. ສະນັ້ນພວກເຮົາມາທຳຄວາມຮູ້ຈັກກ່ຽວກັບວົງຈອນຊີວິດຂອງຍຸງລາຍ. ທ່ານຮູ້ບໍ່ວ່າຍຸງລາຍໂຕແມ່ປະສົມພັນພຽງຄັ້ງດຽວ ສາມາດວາງໄຂ່ໄດ້ 5 ຫາ 6 ຄັ້ງ, ຄັ້ງລະປະມານ 50 ຫາ 100 ໜ່ວຍ. ຍຸງດັ່ງກ່າວມີຊີວິດຢູ່ໄດ້ 45 ມື້, ມັກອອກຫາກິນບໍ່ໄກຈາກແຫຼ່ງເພາະພັນ, ບິນໄປໄກໄດ້ປະມານ 50 ຫາ 100 ແມັດ. ເລີ່ມຈາກຍຸງປະສົມພັນກັນແລ້ວ, ໃນໄລຍະຕໍ່ມາມັນຈະວາງໄຂ່ໃສ່ຝາຜະໜັງດ້ານໃນຂອງພາຊະນະທີ່ມີນ້ຳອັ່ງຄ້າງຢູ່. ໄຂ່ທີ່ຢູ່ພາຍໃນພາຊະນະຢູ່ໄດ້ປະມານ 1 ຫາ 2 ວັນກໍຈະແຕກອອກເປັນໜອນນ້ຳ, ແລ້ວຈາກໜອນນ້ຳກໍຈະກາຍໄປເປັນຕົວອ່ອນ ຫຼື ຕົວມົ້ງ, ໃຊ້ເວລາ 7 ຫາ 10 ວັນ. ແລ້ວເຮົາມາເບິ່ງວ່າຈາກຕົວອ່ອນກາຍໄປເປັນຕົວຍຸງໃຊ້ເວລາພຽງ 1 ຫາ 2 ວັນ. ພໍເວລາຜ່ານໄປອີກ 4 ຫາ 5 ວັນ, ຖືວ່າຍຸງດັ່ງກ່າວຈະເລີນເຕີບໂຕເຕັມທີ່ສົມບູນແບບ, ພ້ອມທີ່ຈະອອກໄປດູດກິນເລືອດຂອງຄົນເຮົາໄດ້. ລວມແລ້ວນັບແຕ່ມື້ວາງໄຂ່ຈົນເຖິງຍຸງສາມາດອອກໄປດູດກິນເລືອດຂອງຄົນເຮົາ ໃຊ້ເວລາພຽງ 9 ຫາ 12 ມື້ເທົ່ານັ້ນ. ຍິ່ງໄປກວ່ານັ້ນ, ໄຂ່ຂອງຍຸງທີ່ຕິດຢູ່ຕາມຝາຜະໜັງດ້ານໃນຂອງພາຊະນະ ມັນມີຄວາມທົນທານຕໍ່ຄວາມແຫ້ງແລ້ງໄດ້ເຖິງ 1 ປີ. ເມື່ອມີຝົນຕົກລົງມາໃສ່ ບວກໃສ່ກັບອຸນຫະພູມທີ່ເໝາະສົມ ກໍຈະຟັກໄຂ່ ແລະ ກາຍເປັນໂຕຍຸງໄດ້. ນີ້ຈຶ່ງເປັນເຫດຜົນວ່າເປັນຫຍັງຍຸງລາຍຈຶ່ງແຜ່ພັນໄດ້ໄວ. ຈາກຂໍ້ມູນການຕິດຕາມເຝົ້າລະວັງຂອງຂະແໜງລະບາດວິທະຍານະຄອນຫຼວງ ຮ່ວມກັບຫ້ອງການສາທາລະນະສຸກເມືອງໄຊເສດຖາ ລາຍງານໃຫ້ຮູ້ຕື່ມອີກວ່າ ນັບແຕ່ຕົ້ນປີ 2018 ຈົນເຖິງວັນທີ 8 ເດືອນ 6 2018 ມີຜູ້ຕິດເຊື້ອແລ້ວທົ່ວນະຄອນຫຼວງ 97 ກໍລະນີ, ເປັນເພດຍິງ 42 ກໍລະນີ. ໃນນັ້ນມີເມືອງໄຊທານີ 35 ກໍລະນີ, ເມືອງໄຊເສດຖາ 16 ກໍລະນີ, ເມືອງສີໂຄດ 13 ກໍລະນີ, ເມືອງຫາດຊາຍຟອງ 11 ກໍລະນີ, ເມືອງນາຊາຍທອງ 8 ກໍລະນີ, ເມືອງຈັນທະບູລີ 5 ກໍລະນີ, ເມືອງສີສັດຕະນາກ 5 ກໍລະນີ, ເມືອງປາກງື່ມ 3 ກໍລະນີ ແລະ ເມືອງສັງທອງ 1 ກໍລະນີ. ເຖິງແມ່ນວ່າເມືອງໄຊເສດຖາຈະມີກໍລະນີລາຍງານຕົວເລກຄົນເຈັບໄຂ້ຍຸງລາຍເພີ່ມຂຶ້ນເຖິງ 16 ກໍລະນີແລ້ວກໍຕາມ, ແຕ່ທາງຫ້ອງການສາທາລະນະສຸກເມືອງຂອງພວກເຮົາກໍບໍ່ໄດ້ນິ່ງນອນໃຈ. ໃນວັນທີ 9 ເດືອນ 6 2018 ຜ່ານມາ, ທາງຫ້ອງການສາທາລະນະສຸກເມືອງໄດ້ສົມທົບກັບຫຼາຍພາກສ່ວນ ເຕົ້າໂຮມລວມພະລັງກັນໃນການຈັດກິດຈະກຳເປີດຂະບວນຄາລາວານ ປຸກລະດົມໃຫ້ຊາວໜຸ່ມໄວໜຸ່ມ, ພໍ່ແມ່ປະຊາຊົນ ຕະຫຼອດຮອດພະນັກງານທົ່ວເມືອງໄຊເສດຖາ ເຂົ້າຮ່ວມກິດຈະກຳຕ້ານ ແລະ ຄວບຄຸມພະຍາດໄຂ້ຍຸງລາຍ ຕິດພັນກັບການຂັບຂີ່ປອດໄພຕາມທ້ອງຖະໜົນ ເພື່ອຕ້ອນຮັບປີທ່ອງທ່ຽວລາວ 2018. ກິດຈະກຳດັ່ງກ່າວຈັດຂຶ້ນຢູ່ບ້ານນາໄຊ ເມືອງໄຊເສດຖາ ໃນເວລາ 6 ໂມງ 00 ເຊິ່ງພາຍໃນງານໄດ້ມີການສຳພາດທາງນາຍບ້ານ ແລະ ອາສາສະໝັກບ້ານນາໄຊ ເຖິງຄວາມກຽມພ້ອມ ແລະ ມາດຕະການໃນການຄວບຄຸມພະຍາດໄຂ້ຍຸງລາຍໃນປີ 2018. ໄຂ້ຍຸງລາຍຖືວ່າເປັນພະຍາດໜຶ່ງທີ່ຮ້າຍແຮງພໍສົມຄວນ ແລະ ກໍເປັນບັນຫາໃຫ້ແກ່ວຽກງານສາທາລະນະສຸກ. ແຕ່ກ່ອນເຮົາເຄີຍໄດ້ຍິນວ່າພະຍາດໄຂ້ຍຸງລາຍນີ້ເນາະ ມັກເກີດໃນກຸ່ມເດັກນ້ອຍ, ແຕ່ວ່າມາເຖິງປັດຈຸບັນນີ້ມັນບໍ່ແມ່ນແນວນັ້ນເນາະ. ພະຍາດໄຂ້ຍຸງລາຍນີ້ຖືວ່າເກີດຂຶ້ນໃນທຸກໆກຸ່ມອາຍຸແລ້ວ. ແຕ່ກີ້ເຮົາອາດຈະໄດ້ຍິນວ່າພະຍາດໄຂ້ຍຸງລາຍນີ້ຖືວ່າມັກເກີດໃນຊ່ວງລະດູຝົນເນາະ. ຖືວ່າປັດຈຸບັນນີ້ຈາກການຕິດຕາມເນາະ ການເຝົ້າລະວັງຂອງພະແນກສາທາລະນະສຸກນະຄອນຫຼວງວຽງຈັນເນາະ ຮ່ວມກັບຫ້ອງການສາທາລະນະສຸກເມືອງໄຊເສດຖາເນາະ ລາຍງານໃຫ້ຮູ້ວ່າພະຍາດໄຂ້ຍຸງລາຍນີ້ຖືວ່າເກີດຂຶ້ນໃນທຸກຊ່ວງລະດູເນາະ. ເພາະວ່າພະຍາດໄຂ້ຍຸງລາຍນີ້ນະ ສາເຫດທີ່ວ່າເຮັດໃຫ້ມັນເກີດ ຍ້ອນພະຍາດໄຂ້ຍຸງນີ້ນະ ມັນເປັນພະຍາດບົ່ມຊ້ອນເນາະ. ນອກຈາກເປັນພະຍາດບົ່ມຊ້ອນແລ້ວ ສົມທົບກັບຄົນເຮົານີ້ຂາດສະຕິໃນການຮັກສາອະນາໄມຄວາມສະອາດເນາະ, ຂາດສະຕິໃນການອະນາໄມສິ່ງແວດລ້ອມ ຈຶ່ງເຮັດໃຫ້ພະຍາດໄຂ້ຍຸງລາຍນີ້ຖືວ່າລະບາດໄດ້ໄວທີ່ສຸດເນາະ. ມື້ນີ້ຖືວ່າຫ້ອງການສາທາລະນະສຸກເມືອງໄຊເສດຖາຂອງພວກເຮົານີ້ ໄດ້ມາເປີດຂະບວນການຄາລາວານເນາະ ໃນການປຸກລະດົມເນາະ ປູກຈິດສຳນຶກໃຫ້ຊາວໜຸ່ມ ພໍ່ແມ່ປະຊາຊົນເນາະ ຕະຫຼອດຮອດພະນັກງານທະຫານຕຳຫຼວດເນາະ ໃຫ້ເຂົ້າມາຮ່ວມໃນການຕ້ານ ແລະ ຄວບຄຸມພະຍາດໄຂ້ຍຸງລາຍຢູ່ບ້ານນາໄຊເນາະ. ມື້ນີ້ກະພວກເຮົາຈະໄດ້ສຳພາດທາງນາຍບ້ານນາໄຊ ກ່ຽວກັບວ່າບ້ານຂອງເພິ່ນມີຄວາມກຽມພ້ອມແນວໃດໃນການຮັບມືກັບພະຍາດໄຂ້ຍຸງລາຍໃນປີ 2018 ແລະ ມາດຕະການໃນການຄວບຄຸມພະຍາດ ວ່າບ້ານເພິ່ນມີມາດຕະການແນວໃດເນາະ. ມື້ນີ້ເຮົາຈະໄດ້ສຳພາດທາງນາຍບ້ານເນາະ. ເຈົ້າ ສະບາຍດີນາຍບ້ານ. ສະບາຍດີ. ມື້ນີ້ຖືວ່າຂະບວນການເປີດຄາລາວານເນາະ ພວກເຮົາກໍໄດ້ມາຈັດຢູ່ບ້ານນາໄຊເນາະ ເປັນບ່ອນເລີ່ມຕົ້ນເນາະ. ມື້ນີ້ກໍທາງຫ້ອງການສາທາລະນະສຸກເມືອງໄຊເສດຖາຂອງພວກເຮົາເນາະ ຢາກຂໍສຳພາດນຳທາງນາຍບ້ານວ່າ ບ້ານຂອງພວກເຮົານີ້ຖືວ່າມີຄວາມກຽມພ້ອມແນວໃດໃນການຕ້ານ ແລະ ຄວບຄຸມພະຍາດໄຂ້ຍຸງລາຍໃນປີ 2018. ຢາກໃຫ້ທາງນາຍບ້ານນີ້ອະທິບາຍກ່ຽວກັບວ່າຄວາມກຽມພ້ອມຂອງບ້ານເນາະ ວ່າບ້ານເຮົາມີຄວາມກຽມພ້ອມຄືແນວໃດ. ເຈົ້າ ເຈົ້າ ກ່ອນອື່ນກະຂໍສະບາຍດີເນາະ. ໃນການກຽມພ້ອມ ຫຼືວ່າການຕ້ານພະຍາດໄຂ້ເລືອດອອກໃນບ້ານຂອງພວກເຮົາເນາະ ພວກເຮົາ ກ່ອນອື່ນກະພວກເຮົາກໍໄດ້ຕັ້ງຄະນະກຳມະການເນາະ ໄດ້ຕັ້ງຄະນະກຳມະການ ຢູ່ໃນຄະນະກຳມະການກະມີທຸກອົງການຈັດຕັ້ງທີ່ເຂົ້າຮ່ວມ ພ້ອມພໍ່ແມ່ປະຊາຊົນໃນໜ່ວຍ 10 ຫຼັງຄາເຮືອນ ທີ່ວ່າເປັນສ່ວນຮ່ວມ ເປັນຄະນະກຳມະການຮ່ວມກັນ. ລະການຈັດຕັ້ງປະຕິບັດເນາະ ການຈັດຕັ້ງປະຕິບັດແມ່ນພວກເຮົາໄດ້ນຳເອົາເນາະ ນຳເອົາບັນດາແຈ້ງການຕ່າງໆ ທີ່ວ່າກ່ຽວກັບການຕ້ານພະຍາດໄຂ້ເລືອດອອກ ຫຼືວ່າຜົນຮ້າຍຂອງຍຸງລາຍເນາະ ລົງເຜີຍແຜ່ໃຫ້ແກ່ພໍ່ແມ່ປະຊາຊົນ ພ້ອມຄະນະ ອສບ ຂອງບ້ານເນາະ. ຈາກນັ້ນແມ່ນພວກເຮົາກໍໄດ້ເປີດຂ່າວສານໂທລະໂຄ່ງເນາະ ທີ່ວ່າບ້ານພວກເຮົາມີໂທລະໂຄ່ງ ໄດ້ເປີດຂ່າວສານຈາກໂທລະໂຄ່ງ ແລ້ວກະກ່ຽວກັບການຈັດຕັ້ງປະຕິບັດ 5 ປ ຂອງພະແນກສາທາ ທີ່ເພິ່ນໄດ້ມອບໃຫ້ບ້ານໃນການເປີດແຜ່ນຊີດີເນາະ. ທຸກໆມື້ເນາະ ຕອນເຊົ້າພວກເຮົາຈະໄດ້ເປີດຂ່າວສານໂທລະໂຄ່ງ ທີ່ວ່າຜ່ານໂທລະໂຄ່ງຂອງບ້ານ ແລະ ໃນຫັ້ນແຕ່ລະອາທິດເນາະ ພວກເຮົາຄະນະກຳມະການ ພວກເຮົາຕ້ອງແມ່ນໄດ້ປຶກສາຫາລືເນາະ ປະຊຸມປຶກສາຫາລື ແລະ ວາງແຜນກຽມພ້ອມໃນການຕ້ານພະຍາດໄຂ້ເລືອດອອກເນາະ ແລະ ມາດຕະການໃນການຈັດຕັ້ງປະຕິບັດ ພາຍຫຼັງທີ່ພວກເຮົາໄດ້ລົງກວດກາຄົວເຮືອນຂອງພໍ່ແມ່ປະຊາຊົນໃນຄັ້ງທີໜຶ່ງເນາະ ຖ້າວ່າພວກເຮົາຫັ້ນພົບເຫັນ ແມ່ນພວກເຮົາໄດ້ເຕືອນເນາະ ໄດ້ແຈ້ງເຕືອນ ແລະ ເທື່ອທີສອງແມ່ນພວກເຮົາກໍໄດ້ເຮັດບົດບັນທຶກ ເຮັດບົດບັນທຶກສຶກສາອົບຮົມຜູ້ກ່ຽວຫັ້ນເນາະ ໃຫ້ປະຕິບັດ ອະນາໄມເນາະ ບໍ່ໃຫ້ມີໜອນນ້ຳອີກຕື່ມ ແລະ ໃນຄັ້ງທີສາມນີ້ແມ່ນພວກເຮົາກະໄດ້ ເອີ້ນວ່າໄດ້ສຶກສາອົບຮົມຕື່ມ ແລະ ພ້ອມນັ້ນກະໄດ້ມອບໝາຍເນາະ ມອບໝາຍໃຫ້ຄອບຄົວຜູ້ທີ່ມີໜອນນ້ຳຫັ້ນ ໃຫ້ມີສ່ວນຮ່ວມໃນການອອກທຶນພົ່ນຢາຂ້າຍຸງລາຍຫັ້ນເນາະ ໃນຂັ້ນອັນນ່າ ໃນອັນນ່າ ການຄວບຄຸມ ແລະ ການຕ້ານພະຍາດໄຂ້ເລືອດອອກເນາະ ເຈົ້າ. ອັນນັ້ນກໍແມ່ນຄວາມກຽມພ້ອມເນາະ ຂອງບ້ານນາໄຊ ເພາະວ່າທາງບ້ານຂອງເພິ່ນມີຄະນະກຳມະການໃນການຄວບຄຸມພະຍາດເນາະ ແລ້ວກໍມີ ອສບ ເນາະ ມີອາສາສະໝັກບ້ານເນາະ ໃນການລົງສຳຫຼວດກວດໜອນນ້ຳຕ່າງໆເນາະ. ກໍລະນີທີ່ມັນມີກໍລະນີເກີດຂຶ້ນກັບບ້ານ ກໍແມ່ນວ່າເພິ່ນກໍໄດ້ລົງສຳຫຼວດທັນທີເນາະ. ສະນັ້ນກໍຂໍຂອບໃຈນຳທາງນາຍບ້ານເນາະ ທີ່ວ່າໄດ້ໃຫ້ຂໍ້ມູນຂ່າວສານເນາະ. ຕໍ່ໄປແຫຼະແມ່ນທາງພວກເຮົາຈະໄດ້ໄປສຳພາດທາງ ອສບ ບ້ານເນາະ ໃນການຈັດຕັ້ງປະຕິບັດວຽກງານຂອງເພິ່ນເນາະ ໃນການຈັດຕັ້ງປະຕິບັດວຽກງານຂອງເພິ່ນນະ ເພິ່ນຈັດຕັ້ງປະຕິບັດແນວໃດເນາະ ກະໄດ້ສຳພາດນຳທາງ ອສບ ບ້ານ. ເຈົ້າ ສະບາຍດີເອື້ອຍ. ສະບາຍດີ. ໂດຍ ຢາກໃຫ້ທາງເອື້ອຍນີ້ໃຫ້ຂໍ້ມູນຂ່າວສານກັບຫ້ອງການສາທາລະນະສຸກເມືອງໄຊເສດຖາຂອງພວກເຮົາເນາະ ໃນການທີ່ວ່າຈັດຕັ້ງປະຕິບັດເນາະ ຕົວຈິງເນາະ ທີ່ວ່າເອື້ອຍລົງເຮັດຕົວຈິງເປັນອາສາສະໝັກບ້ານເນາະ ເອື້ອຍໄດ້ຈັດຕັ້ງປະຕິບັດຄືຈັ່ງໃດເນາະ? ເຈົ້າ ອັນນີ້ຂ້າພະເຈົ້າຊື່ວ່ານາງ ສົມເພົາ ທາດາວົງ ເນາະ ອາສາສະໝັກ ອສບ ບ້ານນາໄຊເນາະ. ໃນເລື່ອງການທີ່ວ່າອັນນ່າ ລົງອັນນ່າ ລົງອັນນັ້ນ ປາບໜອນນ້ຳຍຸງລາຍນີ້ ພວກເຮົາໄດ້ເຮັດເປັນປະຈຳເນາະ ທຸກໆອາທິດເນາະ. ລະບັດນີ້ເວລາເຮົາລົງໄປ ເຮົາກໍໄດ້ແນະນຳເນາະ ປະຊາຊົນຫັ້ນເນາະ ໄດ້ຮັກສາຄວາມສະອາດພາຍນອກ ແລະ ພາຍໃນ. ກ່ອນອື່ນເນາະ ຂ້າພະເຈົ້າດີໃຈຫຼາຍທີ່ວ່າບ້ານນາໄຊຂອງເຮົາ ທາງສາທາເມືອງເພິ່ນໄດ້ມາເຮັດກິດຈະກຳຢູ່ໃນນີ້ເນາະ ແລະ ສ້າງຂະບວນການຄາລະວານ ແລະ ຕ້ານໄຂ້ຍຸງລາຍເນາະ ແລະ ໃນການເຮັດວຽກຂອງພວກເຮົາເນາະ ເຖິງວ່າທີ່ບໍ່ມີກໍລະນີກໍຕາມ ແຕ່ພວກເຮົາກໍໄດ້ເຮັດກິດຈະກຳ ໄດ້ລົງໄປ ຄະນະ ອສບ ພວກເຮົານະ ໄດ້ລົງໄປ 10 ຫຼັງຄາເຮືອນ ແລ້ວກໍແນະນຳການທີ່ວ່າອັນນ່າ ປ້ອງກັນເຮັດແນວໃດ ພາຊະນະພາຍນອກ ແລະ ພາຍໃນເນາະ. ອັນນີ້ກະ ນອກນັ້ນພວກເຮົາກະໄດ້ອັນ ກວດເບິ່ງທາງໃນຂອງເຂົາເຈົ້າໃນເຮືອນຫັ້ນນະ ຕີນອັນຕູ້ບໍ່ ຫຼືວ່າບ່ອນຈອກ ອັນນ່າ ຮອງຈອກນ້ຳຫັ້ນນະເນາະ ແນະນຳເຂົາເຈົ້າເພື່ອຫຍັງບໍ່ໃຫ້ຍຸງລາຍໄປໄຂ່ໃສ່. ແລະ ຖ້າວ່າຫາກມີກໍລະນີເນາະ ທາງສາທາເພິ່ນໄດ້ແຈ້ງມາ ພວກເຮົາກໍຕິດຕາມອີກ ໄດ້ລົງໄປຕື່ມອີກເນາະຫັ້ນນະ ເພື່ອຫຍັງ ເພື່ອປ້ອງກັນບໍ່ໃຫ້ມັນມີຍຸງລາຍຫັ້ນແຫຼະເນາະ ແລ້ວກໍໃຫ້ເຂົາເຈົ້າປະຕິບັດ 5 ປ ເພື່ອຫຍັງ ເພື່ອປ້ອງກັນບໍ່ໃຫ້ເກີດຍຸງລາຍນີ້ລະ. ຖ້າວ່າຫາກເກີດແລ້ວຫັ້ນແຫຼະ ບໍ່ໃຫ້ຊື້ຢາມາກິນເດີ ລະໃຫ້ແນະນຳໃຫ້ໄປໂຮງໝໍ. ແລະ ຖ້າມີກໍລະນີຄືຈັ່ງຊີ້ ພວກເຮົາກໍໄດ້ຂຽນໃສ່ຕາຕະລາງ ແລ້ວກໍສົ່ງໃຫ້ທາງສາທາເມືອງເນາະ ໃຫ້ເພິ່ນຮູ້ນຳ. ເຈົ້າ ກະຊິມີແຕ່ເທົ່ານັ້ນ. ຫຼັງຈາກນັ້ນເວລາ 7 ໂມງ 30 ໄດ້ເລີ່ມເຄື່ອນຂະບວນຄາລະວານ ໂດຍມີຈຸດສິ້ນສຸດຢູ່ທີ່ບ້ານແສງສະຫວ່າງ ເມືອງໄຊເສດຖາ. ຕະຫຼອດໄລຍະຂອງການເຄື່ອນຂະບວນຄາລະວານ, ທາງຫ້ອງການສາທາລະນະສຸກເມືອງໄຊເສດຖາ ກໍໄດ້ໃຊ້ລົດໂຄສະນາປຸກລະດົມໃຫ້ພໍ່ແມ່ປະຊາຊົນມີສ່ວນຮ່ວມໃນການຕ້ານ ແລະ ຄວບຄຸມພະຍາດໄຂ້ຍຸງລາຍ ໂດຍປະຕິບັດຫຼັກການ 5 ປ ຄື ປິດຝາພາຊະນະທຸກຊະນິດທີ່ມີນ້ຳອັ່ງຄ້າງຢູ່ທັງໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ສອງ ປ່ຽນນ້ຳໃນພາຊະນະ ຫຼື ເທຂວ້ຳນ້ຳອອກ ເພື່ອບໍ່ໃຫ້ຍຸງມາໄຂ່ໃສ່ ເຊັ່ນ ໂຖດອກໄມ້, ຢາງຕີນລົດ, ກະໂປະ, ກະປ໋ອງ ແລະ ອື່ນໆ. ສາມ ຄວນລ້ຽງປາຫາງນົກຍູງໄວ້ເປັນກັບດັກກຳຈັດໜອນນ້ຳຍຸງລາຍ ເພື່ອຕັດວົງຈອນການແຜ່ພັນຂອງຍຸງ. ສີ່ ປັບປຸງອະນາໄມສິ່ງແວດລ້ອມທັງໃນເຮືອນ ແລະ ນອກເຮືອນໃຫ້ສະອາດຈົບງາມ. ຫ້າ ປະຕິບັດໃຫ້ເປັນນິໄສທຸກໆອາທິດ. ພຽງແຕ່ທ່ານເສຍສະຫຼະເວລາ 5 ນາທີໃນການລົງມືປະຕິບັດຮັກສາຄວາມສະອາດ ກໍຈະເຮັດໃຫ້ສະມາຊິກໃນຄອບຄົວຂອງທ່ານປອດໄພຈາກພະຍາດໄຂ້ຍຸງລາຍ. ດ້ວຍຄວາມຫ່ວງໃຍຈາກຫ້ອງການສາທາລະນະສຸກເມືອງໄຊເສດຖາ. ເຈົ້າ, ມື້ນີ້ຫ້ອງການສາທາລະນະສຸກເມືອງໄຊເສດຖາຂອງພວກເຮົາເນາະ ຖືວ່າໄດ້ນຳພາຂະບວນຄາລະວານເນາະ ມາບ້ານແສງສະຫວ່າງເນາະ ເພື່ອມາສຳຫຼວດຈຸດທີ່ວ່າມີຄວາມສ່ຽງສູງ. ມື້ນີ້ນະແມ່ນທາງຫ້ອງການຂອງພວກເຮົາໄດ້ຢືນຢູ່ກັບຄອບຄົວຜູ້ທີ່ວ່າໄດ້ຮັບຜົນກະທົບເນາະ ກໍລະນີທີ່ວ່າຄອບຄົວເພິ່ນເປັນພະຍາດໄຂ້ເລືອດອອກ ຫຼື ພະຍາດໄຂ້ຍຸງລາຍນັ້ນ. ແລະ ທາງຫ້ອງການຂອງພວກເຮົາຢາກຂໍສຳພາດເອື້ອຍເນາະວ່າ ເວລາທີ່ວ່າຄົນໃນຄອບຄົວເອື້ອຍເປັນຄືຈັ່ງຊີ້ແລ້ວເນາະ ເອື້ອຍໝົດຄ່າໃຊ້ຈ່າຍໄປນຳການປິ່ນປົວນີ້ໝົດໜ້ອຍຫຼາຍປານໃດ ແລະ ເປັນຫຍັງຄົນໃນຄອບຄົວນີ້ຈຶ່ງວ່າເປັນພະຍາດໄຂ້ເລືອດອອກເນາະ? ຢາກໃຫ້ເອື້ອຍບັນຍາຍໃຫ້ທ່ານຜູ້ຊົມໄດ້ຟັງເນາະ. ເຈົ້າ ກໍບໍ່ຮູ້ວ່າເຮັດແນວໃດເນາະ ເຮົາຕົວະໄປກວດລູກກໍໄດ້ເປັນໄຂ້ຂຶ້ນມາແລ້ວ ກໍເລື່ອງອະນາໄມເຮືອນຊານເຮົາກໍອະນາໄມຢູ່ ແຕ່ວ່າຢູ່ອ້ອມຂ້າງອ້ອມບ້ານເຮົາບໍ ຫຼືວ່າຈັ່ງໃດເຮົາກໍບໍ່ຮູ້ເນາະ ໂຕນີ້ເນາະ. ການປິ່ນປົວລູກຊາຍເຮົາກໍເບິດໄປຢູ່ຫຼາຍເຕີບເນາະ 3 ລ້ານກວ່າພຸ້ນແຫຼະເນາະ ປະມານນັ້ນພຸ້ນແຫຼະ. ຖືວ່າຈາກການລາຍງານທາງໂຮງໝໍເພິ່ນເນາະ ລູກເອື້ອຍຖືວ່າຢູ່ໃນໄລຍະອັນຕະລາຍເນາະ ມີອາການເລືອດໄຫຼນຳເນາະ. ເຈົ້າ ມີເລືອດອອກດັງ ແລ້ວກໍຮາກອອກເລືອດ ແລ້ວກໍຖ່າຍອອກເລືອດເນາະ. ເຈົ້າ ຖືວ່າລູກຂອງເອື້ອຍນີ້ເນາະ ເປັນພະຍາດໄຂ້ເລືອດອອກໄລຍະຮຸນແຮງແລ້ວໄດ໋ເນາະ. ໃຄແຕ່ວ່າເອື້ອຍໄປຮອດໂຮງໝໍ ໄປຮອດມືແພດມືໝໍໄດ້ທັນເນາະ ຈຶ່ງວ່າລູກເອື້ອຍຈຶ່ງວ່າປອດໄພຫັ້ນນະ. ສະນັ້ນຢາກຂໍໃຫ້ເອື້ອຍນີ້ເຊີນຊວນເນາະ ປະຊາຊົນຢູ່ເຂດບ້ານຂອງພວກເຮົາ ຫຼືວ່າຊາວນະຄອນຫຼວງວຽງຈັນນີ້ເນາະ ເຊີນຊວນໃຫ້ເພິ່ນນີ້ເຂົ້າມາປະຕິບັດຫຼັກການ 5 ປ ກໍຄືວ່າການຮັກສາອະນາໄມສິ່ງແວດລ້ອມນີ້ ຢາກໃຫ້ເອື້ອຍເຊີນຊວນເພິ່ນເນາະ. ເຮົາກໍເນາະ ເຮົາມີຄວາມແນະນຳທຸກບ້ານ ຫຼືວ່າບ້ານແສງສະຫວ່າງທຸກຫຼັງຄາເຮືອນເນາະ ກໍໃຫ້ອະນາໄມ ອະນາໄມເນາະ ອ້ອມບ້ານອ້ອມຊານນັ້ນເນາະ ອ້ອມບ້ານອ້ອມຄຽງເຮົາກໍເປັນກະໂປະກະປ໋ອງເນາະ ອ່າງນ້ຳອ່າງໃນໃຫ້ອະນາໄມທຸກອາທິດເນາະ. ຖ້າເປັນໄປແລ້ວກໍຄືເສຍເງິນ ແລ້ວກໍ ຫຼືວ່າສ່ຽງກັບຊີວິດຂອງລູກຂອງຫຼານເນາະ ຫຼືວ່າຂອງເຮົາເອງເນາະ. ເປັນໄປແລ້ວ ແລ້ວກໍທຸກຄົນກໍຟ້າວໄປໂຮງໝໍ ບໍ່ໃຫ້ຮີບຊ້າເນາະ. ຮູ້ວ່າເປັນໄຂ້ແລ້ວໄປໂລດ ໄປໂຮງໝໍ ບໍ່ໃຫ້ຊ້າ ຄຳຊ້າກໍຊີວິດເຮົາກໍສ່ຽງເນາະ. ອັນນີ້ກໍເຄີຍຖືກມາແລ້ວ ກໍມີຄວາມຮູ້ສຶກເກືອບເສຍຊີວິດລູກຊາຍໄປຜູ້ໜຶ່ງ ກໍຖືວ່າປອດໄພແລ້ວເນາະ ດຽວນີ້ເນາະ ກໍຖືວ່າໄປໂຮງໝໍທັນ. ເຈົ້າ. ນັ້ນກໍແມ່ນເປັນການໃຫ້ຂໍ້ມູນກ່ຽວກັບພະຍາດໄຂ້ເລືອດອອກເນາະ ທີ່ວ່າຄອບຄົວເພິ່ນໄດ້ຮັບຜົນກະທົບເນາະ. ເຖິງວ່າເຫດການໃນຄັ້ງນີ້ເນາະ ເພິ່ນກໍໄດ້ເກືອບເສຍເນາະ ເກືອບເສຍລູກຫັ້ນແຫຼະເນາະ. ໃຄແຕ່ວ່າເພິ່ນໄດ້ຍິນການປະກາດຈາກອົງການຈັດຕັ້ງບ້ານເນາະ ໄດ້ຍິນການປະກາດແຈ້ງການຕະຫຼອດເນາະ ຈາກຫ້ອງການສາທາລະນະສຸກເມືອງໄຊເສດຖາຂອງພວກເຮົາເນາະ. ເພິ່ນຈຶ່ງວ່າລູກເພິ່ນເປັນແລ້ວ ເພິ່ນກໍຟ້າວພາລູກເພິ່ນໄປໂຮງໝໍໄດ້ທັນການເນາະ ຈຶ່ງວ່າບໍ່ເກີດເຫດຮຸນແຮງຂຶ້ນເນາະ. ຖືວ່າມາປັດຈຸບັນນີ້ລູກເພິ່ນກໍປອດໄພແລ້ວ. ສະນັ້ນກໍຂໍເຊີນຊວນໃຫ້ປະຊາຊົນເນາະ ຢູ່ບ້ານແສງສະຫວ່າງຂອງພວກເຮົາເນາະ ໃຫ້ຮ່ວມແຮງຮ່ວມໃຈກັນໃນການຕ້ານ ແລະ ຄວບຄຸມພະຍາດໄຂ້ຍຸງລາຍໃນປີ 2018. ເຈົ້າ ຂໍຂອບໃຈ.